ທັກທາຍສະບາຍດີພີ່ນ້ອງທຸກຄົນ. ມື້ນີ້ຊິໄປຫາຫຼິ້ນນຳບ່າວຕ້າເພິ່ນມື້ນີ້ ຊິພາທີມງານໄປຫາຫຼິ້ນນຳບ່າວຕ້າເພິ່ນ ຢູ່ເຮືອນບ່າວຕ້າເພິ່ນ ບ່ອນທີ່ເພິ່ນຢູ່ທຸກຄົນ. ມື້ນີ້ມາເບິ່ງນຳກັນເລີຍທຸກຄົນ. ມື້ນີ້ໄປຮອດ ໄປເບິ່ງຢູ່ທີ່ບ້ານບ່າວຕ້າເພິ່ນ ບ່ອນເພິ່ນຢູ່ເພິ່ນເຊົາວ່າແນວໃດຫັ້ນນະ ຈັ່ງໃດຈັ່ງໃດ ກິນເຂົ້າແລງຢູ່ພຸ້ນແຫຼະມື້ນີ້ ເຮືອນບ່າວຕ້າເພິ່ນມື້ນີ້. ນີ້ກໍເສັ້ນທາງທຸກຄົນ ຕອນນີ້ເສັ້ນທາງໄປຫາເຮືອນບ່າວຕ້າ ຕອນນີ້ກຳລັງຊິໄປທາງຫາເສັ້ນທາງນີ້ແຫຼະ ເສັ້ນທາງໄປຫາເຮືອນບ່າວຕ້າເພິ່ນນີ້ ໄປຫຼິ້ນນຳບ່າວຕ້າເພິ່ນທຸກຄົນ ພີ່ນ້ອງເຮົາ. ມາເບິ່ງເສັ້ນທາງເພິ່ນໄປຫາເຮືອນບ່າວຕ້າເພິ່ນມື້ນີ້. ນີ້ກໍຄືເສັ້ນທາງເຂົາກຳລັງຈະໃຊ້ທຸກຄົນ ກຳລັງເຮັດໃໝ່ ທາງເຮັດໃໝ່ ເຮັດທາງຄອນກຣີດ ກຳລັງເຮັດໃໝ່. ນີ້ທາງເຂົາກຳລັງເຮັດໃໝ່ເດ້ ພີ່ນ້ອງເອີຍ ພີ່ນ້ອງເຮົາ. ເສັ້ນທາງເປື້ອນຢູ່ ຄືບ້ານເຮົານັ້ນແຫຼະ ເຂົາຈະເລີ່ມເຮັດໃໝ່ແລ້ວຕອນນີ້ ມາລະດູຝົນກໍປະມານນີ້ແຫຼະພີ່ນ້ອງເອີຍ. ຊົນນະບົດນີ້ ຕາມສວນໄຮ່ຕາມສວນ ປະມານນີ້ແຫຼະ ທາງກໍເປັນເປື້ອນ ທາງຍາກເລີຍ. ໃຫ້ພີ່ນ້ອງເບິ່ງທຸກຄົນ ກໍເສັ້ນທາງ ເສັ້ນທາງ ພີ່ນ້ອງເຮົາ ເສັ້ນທາງກໍປະມານນີ້ແຫຼະ ເສັ້ນທາງຊົນນະບົດຕາມໄຮ່ຕາມສວນ ເສັ້ນທາງໄປຫາບ່າວຕ້າເພິ່ນ. ນີ້ກໍສວນທຸລຽນເຂົາ ທາງທີ່ເຂົາເຈົ້າເຮັດໃໝ່ຕາມສວນຕາມພູນີ້ແຫຼະ ພີ່ນ້ອງເອີຍ. ສວນໝາກທຸລຽນ ສວນໝາກລັງ ໝາກມົງຄຸດ ເສັ້ນທາງກໍເປື້ອນຄືບ້ານເຮົາແຫຼະ ເລີ່ມເຂົາກຳລັງເຮັດທາງໃໝ່ ຍາມຝົນປະມານນີ້ແຫຼະ ທາງຍາມຝົນພີ່ນ້ອງເຮົາ. ລົດໄປຫາບ່າວຕ້າເພິ່ນມື້ນີ້ ພີ່ນ້ອງເຮົາທຸກຄົນມື້ນີ້ ເສັ້ນທາງກໍປະມານນີ້ແຫຼະ. ເຮີ້ຍ ເຮີ້ຍ ນີ້ເນີ ໄອ້ຫ່ານີ້ ນອນທຳໄມວະ? ບັນຍາກາດຍາມແລງໆ ພີ່ນ້ອງເຮົາ ຕາມພູຕາມຜາເລີຍ ຕາມສວນ ຕາມ ຢ່າ ມາສູ່ກັບເສັ້ນທາງຊົນນະບົດເຮົາຄືເກົ່າມື້ນີ້ ຕາມສວນທຸລຽນພີ່ນ້ອງເຮົາ ໄປຫາເລາະບ່າວຕ້າເພິ່ນມື້ນີ້. ໄປຫາເລາະຕາມສວນ ບືນຂຶ້ນໂນນ ໝາກຫີນນີ້ແຫຼະ ຊົນນະບົດບ້ານເຮົາ. ຕາມພູຕາມຜາກໍປະມານນີ້ທຸກຄົນເນາະ. ຊົມວິວພີ່ນ້ອງເຮົາ ຕາມພູຕາມຜານີ້ແຫຼະ ເສັ້ນທາງຕາມພູຕາມຜາ ໄປຫາບ່າວຕ້າເພິ່ນ ຕອນນີ້ກໍປະມານນີ້ແຫຼະພີ່ນ້ອງເຮົາ. ອັນນີ້ຄືເສັ້ນທາງເຂົ້າຫາເຮືອນບ່ອນບ່າວຕ້າເພິ່ນຢູ່ ພີ່ນ້ອງເຮົາ. ນີ້ ຕອນນີ້ນີ້ ກຳລັງຮອດບ່ອນບ່າວຕ້າເພິ່ນຢູ່ນີ້ ບ່ອນພັກບ່ອນເຊົາບ່າວຕ້າເພິ່ນ ນີ້ແຫຼະເຮືອນເພິ່ນກະກຳລັງຮອດແບບນີ້ ກຳລັງຮອດ ກຳລັງຮອດນີ້. ນີ້ແຫຼະສວນທຸລຽນເພິ່ນກະ ນີ້ຮອດຮຽບຮ້ອຍພີ່ນ້ອງເຮົາ ບ່ອນນັ້ນເຮືອນບ່າວຕ້າເພິ່ນຢູ່ຕອນນີ້. ນີ້ສວນທຸລຽນເພິ່ນກໍຕ່ຳໆນີ້ເດ້ ບໍ່ໄດ້ສູງ. ນີ້ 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 ສວນທຸລຽນ ສວນທຸລຽນບ່າວຕ້າຕອນນີ້ ມາຮອດສວນທຸລຽນບ່າວຕ້າຮຽບຮ້ອຍນ້ອງເຮົາ. ນີ້ ນີ້ບ່ອນເຮືອນບ່ອນເຊົາ ບ່ອນບ່າວຕ້າເພິ່ນຢູ່. ມັນຕ້ອງກາຍຕະຫຼາດ ນີ້ ໄປມັນຈຶ່ງຮອດຕະຫຼາດ ຮອດທີ່ຮຽບຮ້ອຍມື້ນີ້. ມາຫຼິ້ນນຳບ່າວຕ້າເພິ່ນມື້ນີ້. ຕະຫຼາດນັດກ່ອນ ນີ້ ເຖົ້າແກ່ເພິ່ນກຳລັງຄຸຍໂທລະສັບຢູ່ຕອນນີ້. ແຕ່ມັນຮູ້ ພຸ້ນຈອກພຸ້ນ ນີ້ ຕະຫຼາດມາຖ່າຍ ອັນນີ້ກໍຄືໝາກທຸລຽນທີ່ກຳລັງ ລົງສະພານ ກິນ ທຸກຄົນກຳລັງພາກິນຕອນນີ້. ເວົ້າງ່າຍ ເວົ້າງ່າຍ ນີ້ສວນທຸລຽນບ່າວຕ້າເພິ່ນ. ອັນນີ້ກໍຄືມາຮອດທີ່ຮຽບຮ້ອຍມື້ນີ້. ນັດມັນຢູ່ຂວາມື. ໂອ້ ເຈ້ເພິ່ນກໍຢືນເບິ່ງຄັກເບິ່ງແນ່ນີ້. ໃນສະພານລອຍ ພີ່ນ້ອງກຳລັງຊິ ນີ້ ເປີດເປັດ ບ່າວຕ້າເພິ່ນມາຮັບມື້ນີ້ ບ່າວຕ້າຮັບມື້ນີ້ ມີເປັດໂຕໜຶ່ງທຸກຄົນ ປະມານຢູ່ 2 ໂລ 5 ພີ່ນ້ອງເຮົາ ມາກິນຕາເປັດນຳບ່າວຕ້າເພິ່ນມື້ນີ້ ເພິ່ນຕ້ອນຮັບຕອນແລງໆມື້ນີ້. ປະມານຢູ່ 5-6 ໂມງ ທີມຄ່ຳທຸກຄົນ ເບິ່ງເປັດນຳເພິ່ນ ໂຕນ້ອຍໂຕໃຫຍ່ເພິ່ນຮັບ ມາກິນເຂົ້າແລງຢູ່ພີ້ມື້ນີ້ ເຮືອນບ່າວຕ້າມື້ນີ້. ນີ້ມາເບິ່ງເປັດນຳກັນນີ້ ຮ້ອງກອກໆໆຢູ່ນີ້. ນີ້ ນີ້ແຫຼະເປັດກະພີ່ນ້ອງເຮົາ ມາກິນຕາເປັດມື້ນີ້. ໂຕກໍມີໄມ້ເນາະ ນົກອະໄລອີກສາຍຫາ ຮະ ນົກບໍ່ວ່າຊິນົກ ໃກ້ແລ້ວຂີ້ມັນຂີ້ໃສ່ໄດ້. ມາກິນຕາເປັດເດີພີ່ນ້ອງເດີ ມື້ນີ້ເພິ່ນຮັບກິນເຂົ້າແລງມື້ນີ້ ມາກິນເຂົ້າແລງເຮືອນພໍ່ຕາເພິ່ນມື້ນີ້ ບ່ອນພໍ່ຕາຢູ່ສວນເພິ່ນມື້ນີ້ ມາກິນເຂົ້າແລງສາມັກຄີນຳເພິ່ນມື້ນີ້. ນີ້ແຫຼະເປັດເພິ່ນຮັບມື້ນີ້ ກິນເຂົ້າແລງເພິ່ນມາຮັບເປັດມື້ນີ້ ກິນຂາເປັດໃຫ້ກິນມື້ນີ້. ນີ້ພີ່ນ້ອງເອີຍ ນີ້ກິນຕາເປັດມື້ນີ້ ເພິ່ນກຳລັງລົກຂົນຢູ່ ມາເຮືອນພໍ່ຕາເພິ່ນມື້ນີ້. ນີ້ທີ່ຢູ່ພໍ່ຕາເພິ່ນນີ້ ບັນຍາກາດມັນມືດ ອັນນີ້ປະມານຢູ່ 5-6 ໂມງແລ້ວພີ່ນ້ອງ ມືດໄດ໋ນີ້ນະ ຕາມສວນທຸລຽນນີ້. ກິນຕາເປັດ ມາກິນເຂົ້າແລງຢູ່ເຮືອນບ່າວຕາເພິ່ນມື້ນີ້ ເພິ່ນວ່າຊິຕາເອົາມື້ນີ້ ນີ້ແຫຼະ. ນີ້ມາເກັບໝາກເຂືອໄປກ່ອນ ມາເບິ່ງໝາກເຂືອໜ້ອຍນີ້ ນີ້ມີໝາກເຂືອໝາກຫຍັງເດ້ ຢູ່ເຮືອນພໍ່ຕາເພິ່ນມື້ນີ້. ນີ້ໝາກເຂືອນີ້ມີຮຽບຮ້ອຍນີ້ ໝາກເຂືອພີ່ນ້ອງເຮົານີ້. ນີ້ໝາກເຂືອທຸກຄົນ ນີ້ ນີ້ໝົດເດ້ ຜັກຫຍັງອັນນີ້ ຜັກບົ່ວ ຜັກຫອມບົ່ວນີ້ ນີ້ຫົວຈັງໄຄ ຍັງມີໝົດຢູ່ເຮືອນເພິ່ນນີ້ ຄົບຊຸດ ນີ້ ຜັກບົ່ວ ຜັກຫຍັງນີ້ ນີ້ ນີ້ ຜັກຫຍັງ ກົງຕົ້ນບັກຫຸ່ງ ໝາກຫຍັງກໍມີໝົດເດ້ ເຮືອນເພິ່ນນີ້ຄົບຊຸດ ໝາກຂອກ ໝາກຂາມ ກົກໝາກຂາມນີ້ ນີ້ ນີ້ແຫຼະພີ່ນ້ອງເຮົາ ກິນເຂົ້າຍາມແລງສາມັກຄີມື້ນີ້ ຢູ່ເຮືອນພໍ່ຕາເພິ່ນມື້ນີ້ ບ່ອນຢູ່ບ່ອນເຊົາເພິ່ນນີ້ ເພິ່ນຮັບຕ້ອນຮັບເບຍ ຕ້ອນຮັບເບຍນີ້ ທັງເບຍທັງຕາເປັດເພິ່ນມື້ນີ້ ຕາເປັດຮຽບຮ້ອຍ. ໃຜກິນນຳເຂົາບໍ່ໄດ້ ມັນມີສອງອັນ. ມື້ນີ້ກໍເນາະ ກິນເຂົ້າແລງຮຽບຮ້ອຍມື້ນີ້ທຸກຄົນ ມື້ນີ້ຕົ້ມເປັດ ຕົ້ມເປັດ ຕາເປັດ ກັບຢູ່ເຮືອນພໍ່ຕາເພິ່ນມື້ນີ້ ນີ້ໆ ເຈົ້າຂອງເຈົ້າພາບເພິ່ນມື້ນີ້ ນີ້ ນີ້ແຫຼະ ນີ້ເຈົ້າພາບເພິ່ນຮັບຕ້ອນຮັບດີໆມື້ນີ້. ກິນຕົ້ມເປັດພີ່ນ້ອງເອີຍ. ຖືກເລກເດີ ຊິ ຖືກເລກເດີ ລາງວັນທີໜຶ່ງ ມື້ໜ້າ ຊິລ້ຽງງົວ ເອົາງົວ 5 ໂລ. ນີ້ ເຈົ້າພາບເພິ່ນມື້ນີ້ເພິ່ນກິນຕາເປັດ ກິນຕາເປັດເລີຍຮຽບຮ້ອຍ ພີ່ນ້ອງເຮົາ ກິນເຂົ້າແລງສາມັກຄີມື້ນີ້ ກິນຢູ່ເຮືອນພໍ່ຕາ. ກົດໄລກົດແຊເດີພີ່ນ້ອງເດີ ທຸກຄົນຝາກກົດໄລກົດແຊ ກົດຕິດຕາມແດ່ມື້ນີ້ ຂອບໃຈຫຼາຍໆ ມື້ນີ້ ຝາກກົດຕິດຕາມແດ່ພີ່ນ້ອງເຮົາທຸກຄົນມື້ນີ້ ຂອບໃຈຫຼາຍໆ. ຄລິບກໍຈົບພຽງເທົ່ານີ້ທຸກຄົນມື້ນີ້ ບໍ່ມີຫຍັງຫຼາຍພີ່ນ້ອງເຮົາ ຂອບໃຈ.